ທະຫານພານຂອງໄທໄດ້ໄລ່ກົດດັນແກັງຂົນຢາຂ້າມແດນເຂົ້າປະເທດໄທ, ຖິ້ມຢາໄອສ໌ 60 ກິໂລກຣາມ ແລະ ໜີຕາຍກັບຄືນຝັ່ງ ສປປ ລາວ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄື ກ່ຽວຂ້ອງກັບເລື່ອງຂອງຂະບວນການຄ້າຂາຍຢາເສບຕິດຂ້າມແດນ, ກໍຄືຈາກຝັ່ງລາວເຂົ້າໄປຍັງຝັ່ງໄທ, ກໍຄືທະຫານໄທເນາະ ໄດ້ໄລ່ກົດດັນແກັງຂົນຢາຂ້າມແດນເພື່ອທີ່ຈະເຂົ້າປະເທດໄທ ແລະ ໄດ້ຖິ້ມຢາໄອສ໌ຈຳນວນ 60 ກິໂລກຣາມ ແລະ ກະໜີກັບຄືນຝັ່ງ ສປປ ລາວ. ເນື້ອໃນຂອງຂ່າວໄດ້ມາຈາກສຳນັກຂ່າວ CIA ຂອງປະເທດໄທ. ທະຫານພານກອງຮ້ອຍສະເພາະກິດ 2102 ສະເພາະກິດທະຫານພານທີ 21 ສົມທົບກຳລັງຫຼາຍໜ່ວຍງານສະກັດກັ້ນຂະບວນການຄ້າຢາເສບຕິດຂ້າມຊາດ ຫຼັງກວດພົບກຸ່ມຊາຍຕ້ອງສົງໄສສາມຄົນ ລັກລອບແບກຢາໄອສ໌ຂ້າມແມ່ນ້ຳເຫືອງຈາກຝັ່ງ ສປປ ລາວ ເຂົ້າໄປຍັງຝັ່ງໄທ ໃນພື້ນທີ່ອຳເພີທ່າລີ ກ່ອນຈະແຕກຕື່ນແລ່ນໜີກັບຄືນປະເທດເພື່ອນບ້ານ ກໍຄື ສປປ ລາວ ໂດຍຖິ້ມຢາໄອສ໌ຂອງກາງນ້ຳໜັກ 60 ກິໂລກຣາມໄວ້ຢູ່ແຄມຝັ່ງແມ່ນ້ຳເຫືອງ. ເມື່ອວັນທີ 4 ກຸມພາ 2026 ຜູ້ສື່ຂ່າວລາຍງານຈາກຈັງຫວັດເລີຍວ່າ ເຈົ້າໜ້າທີ່ກອງຮ້ອຍສະເພາະກິດທະຫານພານທີ 2102 ໜ່ວຍສະເພາະກິດທະຫານພານທີ 21 ໄດ້ຈັດກຳລັງເຝົ້າສຸມກວດຕາມແນວຊາຍແດນ ຫຼັງຈາກໄດ້ຮັບແຈ້ງຂ່າວຈາກແຫຼ່ງຂ່າວວ່າຈະມີຂະບວນການລັກລອບລຳລຽງຢາເສບຕິດຂ້າມແດນ ເຂົ້າໄປຍັງຝັ່ງປະເທດໄທ ບໍລິເວນບ້ານອາຮີ, ບ້ານໜອງປົກກະຕິ ແລະ ບ້ານແກ້ງມ່ວງ ອຳເພີທ່າລີ ຈັງຫວັດເລີຍ. ຈົນກະທັ່ງໃນຊ່ວງເວລາກາງຄືນ, ຂະນະທີ່ເຈົ້າໜ້າທີ່ໃຊ້ກ້ອງສ່ອງທາງໄກໃນເວລາກາງຄືນ ກວດພົບຊາຍບໍ່ຊາບສັນຊາດຈຳນວນສາມຄົນ ກຳລັງແບກສິ່ງຂອງຍ່າງລຸຍນ້ຳຂ້າມແມ່ນ້ຳເຫືອງຈາກຝັ່ງ ສປປ ລາວ ໄປຍັງຝັ່ງໄທ. ເມື່ອຂຶ້ນຮອດແຄມຝັ່ງຂອງປະເທດໄທ ບໍລິເວນບ້ານອາຮີ ໝູ່ 6 ຕຳບົນອາຮີ ອຳເພີທ່າລີ ຈັງຫວັດເລີຍ, ກຸ່ມບຸກຄົນດັ່ງກ່າວໄດ້ວາງສິ່ງຂອງໄວ້ແຄມຝັ່ງ. ເຈົ້າໜ້າທີ່ຈຶ່ງສະແດງຕົວເພື່ອເຂົ້າກວດສອບ, ແຕ່ເມື່ອກຸ່ມຊາຍສົງໄສເຫັນວ່າເປັນເຈົ້າໜ້າທີ່ ໄດ້ອາໄສຄວາມມືດແລ່ນລົງໄປທີ່ແມ່ນ້ຳເຫືອງ ແລະ ກະລຸຍນ້ຳຫຼົບໜີກັບຄືນໄປຝັ່ງ ສປປ ລາວ ຢ່າງວ່ອງໄວ. ຈາກການກວດສອບພື້ນທີ່ໂດຍຮອບ, ເຈົ້າໜ້າທີ່ພົບກະສອບຕ້ອງສົງໄສຈຳນວນສອງກະສອບ ວາງຢູ່ແຄມຝັ່ງແມ່ນ້ຳເຫືອງ. ເມື່ອເປີດກະສອບ ພົບພາຍໃນເປັນຢາໄອສ໌ບັນຈຸຢູ່ໃນຫໍ່ຊາສີນ້ຳເງິນ, ກໍຄືຫຸ້ມຫໍ່ດ້ວຍພລາສຕິກໃສ ແລະ ລວມທັງໝົດແມ່ນ 60 ຫໍ່, ນ້ຳໜັກກໍປະມານ 60 ກິໂລກຣາມ. ຈາກນັ້ນໜ່ວຍທະຫານພານໄດ້ປະສານ ສພ ໂພນທອງ, ຝ່າຍປົກຄອງອຳເພີທ່າລີ, ຕຳຫຼວດຕະເວນຊາຍແດນທີ 246 ແລະ ກະຊຸດປະຕິບັດການຂ່າວທີ 1 ກອງກຳລັງສຸລະສັກມົນຕີ ເຂົ້າກວດສອບ ແລະ ກະກວດຍຶດຂອງກາງ ກ່ອນຈະນຳຂອງກາງທັງໝົດສົ່ງໄປຍັງສະຖານີຕຳຫຼວດພູທອນໂພນທອງ ເພື່ອກວດນັບຢ່າງລະອຽດ ແລະ ກະບັນທຶກພາບ ແລະ ວິດີໂອໄວ້ເປັນຫຼັກຖານ ພ້ອມທັງສົ່ງມອບໃຫ້ພະນັກງານສອບສວນດຳເນີນຕາມກົດໝາຍຕໍ່ໄປ. ອັນນີ້ຄືເນື້ອໃນຂອງຂ່າວເນາະ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືລັດຖະມົນຕີໄດ້ມີການເນັ້ນໃຫ້ບໍລິສັດຂຸດຄົ້ນ ແລະ ກະປຸງແຕ່ງແຮ່ບອກຊິດ ໄດ້ແກ້ໄຂບັນຫາ ແລະ ກະມີການຊົດເຊີຍຜົນກະທົບຢ່າງເປັນທຳໃຫ້ກັບປະຊາຊົນ. ເນື້ອໃນຂອງຂ່າວໄດ້ມາຈາກແຟນເພຈໜັງສືພິມລາວພັດທະນາ. ວັນທີ 3 ກຸມພາ 2026 ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ພ້ອມດ້ວຍຄະນະໄດ້ລົງຕິດຕາມຊຸກຍູ້ການດຳເນີນງານໂຄງການຂຸດຄົ້ນ ແລະ ປຸງແຕ່ງແຮ່ບອກຊິດ ຂອງບໍລິສັດຫຸ້ນສ່ວນກຸ່ມລົງທຶນຫວຽດເຟືອງ ທີ່ເມືອງດາກຈຶງ ແຂວງເຊກອງ. ໃນການພົບປະໃນຄັ້ງນີ້, ທາງບໍລິສັດໄດ້ສະເໜີໃຫ້ກະຊວງດັ່ງນີ້: ຂໍ້ທີ 1 ກໍຄືພິຈາລະນາເລື່ອງຂອງການອະນຸມັດໂຄງການຜະລິດໄຟຟ້າໃຊ້ເອງພາຍໃນໂຄງການ, ເນື່ອງຈາກເປັນພາກສ່ວນສຳຄັນໃນການສະໜອງພະລັງງານໄຟຟ້າຮັບໃຊ້ຂະບວນການຜະລິດອາລູມິນາ. ແລະ ຂໍ້ທີ 2 ກໍຄືພິຈາລະນາຮັບຮອງຮ່າງສຸດທ້າຍບົດສຶກສາຄວາມເປັນໄປໄດ້ຂອງໂຄງການ. ໃນໂອກາດນີ້, ທ່ານລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ເນັ້ນໜັກໃຫ້ບໍລິສັດເອົາໃຈໃສ່ຕື່ມ ກໍຄື ຕົວທີ 1 ບັນຫາເລື່ອງຂອງການຊົດເຊີຍຜົນກະທົບໃຫ້ກັບປະຊາຊົນຈາກການບຸກເບີກພື້ນທີ່ຢ່າງເປັນທຳ, ໄປພ້ອມກັບການສ້າງເງື່ອນໄຂພື້ນຖານອັນຈຳເປັນໃນການພັດທະນາຊີວິດການເປັນຢູ່ຂອງປະຊາຊົນໃນທ້ອງຖິ່ນ, ນຳເອົາການພັດທະນາ ແລະ ຜົນປະໂຫຍດສູງສຸດຈາກການພັດທະນາໂຄງການມາສູ່ປະຊາຊົນ ແລະ ຊຸມຊົນໃຫ້ມີໂສມໜ້າໃໝ່. ຂໍ້ທີ 2 ກໍຄືສົ່ງເສີມໃຫ້ປະຊາຊົນເຂດໃກ້ຄຽງມີສ່ວນຮ່ວມໃນການສະໜອງວັດຖຸດິບ ແລະ ບໍລິການຕ່າງໆໃຫ້ແກ່ໂຄງການ, ຮັບປະກັນໃຫ້ໂຄງການ ແລະ ກະຊຸມຊົນເຕີບໂຕໄປພ້ອມກັນຢ່າງໝັ້ນຄົງ. ແລະ ຂໍ້ທີ 3 ກໍຄືໃຫ້ຮ່ວມມື ແລະ ກະສະໜັບສະໜູນອົງການປົກຄອງທ້ອງຖິ່ນ ແລະ ພະແນກອຸດສາຫະກຳ ແລະ ການຄ້າຂັ້ນທ້ອງຖິ່ນ ໃຫ້ເປັນຄູ່ຮ່ວມມືຍຸດທະສາດຕະຫຼອດໄລຍະການພັດທະນາໂຄງການ. ແລະ ຂໍ້ທີ 4 ກໍຄືໃຫ້ບັນດາກົມກອງທີ່ກ່ຽວຂ້ອງເລັ່ງປະສານງານເພື່ອແກ້ໄຂບັນຫາດ້ານນິຕິກຳ, ກໍຄືບັນຫາສະເໜີຂອງບໍລິສັດໃຫ້ວ່ອງໄວ ເພື່ອອຳນວຍຄວາມສະດວກໃຫ້ແກ່ການດຳເນີນທຸລະກິດໃຫ້ສອດຄ່ອງກັບລະບຽບກົດໝາຍ ແລະ ບັນລຸຕາມຄາດໝາຍທີ່ວາງໄວ້. ໂຄງການຂຸດຄົ້ນ ແລະ ປຸງແຕ່ງແຮ່ບອກຊິດແຫ່ງນີ້ໄດ້ດຳເນີນການຂຸດຄົ້ນແຮ່ບອກຊິດ ແລະ ຈະດຳເນີນການກໍ່ສ້າງໂຮງງານປຸງແຕ່ງແຮ່ບອກຊິດໃຫ້ກາຍເປັນຜະລິດຕະພັນອາລູມິນາ. ປັດຈຸບັນໄດ້ຮັບໃບອະນຸຍາດ ກໍຄືມີການຂຸດຄົ້ນແລ້ວຕັ້ງແຕ່ວັນທີ 8 ເດືອນ 9 ປີ 2025 ແລະ ໄດ້ບຸກເບີກພື້ນທີ່ໄລຍະທີ 2 ສຳເລັດ 100% ແລະ ມີເປົ້າໝາຍການຜະລິດອາລູມິນາ 1 ລ້ານໂຕນຕໍ່ປີ ແລະ ຈະເລີ່ມຜະລິດໃນປີ 2028 ເປັນຕົ້ນໄປ. ອັນນີ້ຄືເນື້ອໃນຂອງຂ່າວເນາະ, ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.